ຍດີຈ້າ ພໍ່ແມ່ພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາກິນເຂົ້າແລງນຳສາວຖາເດີ ປົ່ນກະປູນາເນາະນີ້ ປົ່ນກະປູນາ ກະປູ ອ່ອມກະປູ ແລ້ວກະມີລວກຜັກ ມີລວກຜັກກາດ ແລ້ວກະມີແຈ່ວໝາກກອກນຳ. ມາຈ້າ ມາກິນເຂົ້ານຳສາວຖາເດີ ເຂົ້າໜຽວຮ້ອນໆນີ້ ເຂົ້າໃໝ່ຫອມຫຸຍໆຢູ່. ມາຈ້າ ລົງມືກັນເລີຍ. ປາ ປົ່ນກະປູນາເນາະ ອາຫານບ້ານນາແຊບໆແທ້ໆນີ້. ລົງມືກັນເລີຍເນາະ ຄຳແລກແຫກໝານ ເຮັດເອງ ແຊບ. ລວກຜັກ ມີຜັກຍອດແປ້ງນົວ ແລ້ວກະມີຜັກກາດ ມີຍອດກະຖິນອ່ອນໆ ແຕ່ວ່າຍອດກະຖິນກະຢາກຫ່ຽວແດ່ລະ. ອັນນີ້ຈະເປັນແຈ່ວໝາກກອກເນາະ ແຈ່ວໝາກກອກນີ້ກະແຊບໆ. ໝາກຖົ່ວ ເຂົາເຈົ້າເອີ້ນວ່າໝາກຖົ່ວປີເນາະ ອັນນີ້ ມັນຈະມີໝາກຖົ່ວລາຍ ໝາກຖົ່ວສີມ່ວງ ສີອິດເນາະ ເວົ້າຜິດ. ກະປູເຮົາກະຈະມີອ່ອມກະປູນຳ ເອົາເກືອມາໃສ່ກະຈ້ຳເນາະ ຢູ່ໄຮ່ຢູ່ນາ ໂອ້ຍ ແຊບ ກິນກະປູ. ມັນເດີຍຳ ລວກຜັກກາດຊອມເນາະ ຜັກກາດດອກຫັ້ນແຫຼະ. ກິນເຂົ້າໜຽວ ຍາມໃດກະເຂົ້າຕິດມືຍາມນັ້ນ ພໍ່ແມ່ພີ່ນ້ອງ. ນ້ອງເຫັນອ່ອນແຊບ. ອັນນີ້ຈະເປັນຍອດແປ້ງນົວ ຕົ້ນແປ້ງນົວເດ້ ໃຜເຄີຍກິນ ເອົາມາໃສ່ອ່ອມໃສ່ແກງກະໄດ້ເນາະ ລວກຈ້ຳແຈ່ວ ມັນຈະອອກຫວານໆ. ຕິບເຂົ້າກະຫ້ຽນມາແລ້ວ. ອັນນີ້ກະແຊບ. ກິນແຊບໆ ກັບເຂົ້າຕິດມືເນາະ. ເຂົ້າໃໝ່ເຂົ້າອ່ອນກໍເລີຍຕິດມື. ວ່າຊິປົ່ນກະປູແດງ ບໍ່ມີກະປູແດງ ກໍເລີຍເອົາກະປູນາມາປົ່ນ ກໍແຊບຄືກັນ. ເຮັດແຈ່ວກະປູເນາະ ລວກຜັກ. ກິນອ່ອມກະປູກ່ອນເນາະ ແຊບ ມັນໆ. ລືມແກະນີ້ໃສ່ເນາະ ຕອນເຮົາອັນນັ້ນກໍມັນຄືກັນ ກໍເລີຍໄວ້ຈ້ຳກັບເຂົ້າຕ່າງຫາກ. ມັນໆ ເນາະ ເອົາມາຖູມື ເຂົ້າຈັ່ງຕິດມື. ທັງກິນທັງຖ່າຍເນາະ ບັດໃດກໍໄດ້. ນ້ຳມັນກະປູເນາະ ເອົາມາທາມື ເຂົ້າບໍ່ຕິດມື ລືມ. ຫາກະຄິດພໍ້. ຄັນແມ່ນທາໃສ່ແຕ່ດົນກໍເຂົ້າບໍ່ຕິດມືແລ້ວເດ້ເນາະ. ຫາກະຄິດພໍ້ ພໍ່ແມ່ພີ່ນ້ອງເອີຍ ບໍ່ຕິດມື. ລົມພັດເຂົ້າກະແລ້ງມາ. ຫອມກະປູເຕັມຢູ່ພີ້. ໝົດເຄິ່ງໜຶ່ງເນາະ ຜັກເຮົາກະ ເພາະວ່າມັນກະຫຼາຍເຕີບ. ບັດນີ້ກະອີ່ມແລ້ວ ພໍ່ແມ່ພີ່ນ້ອງເອີຍ. ມັກກະໄລ ໃສ່ກະແຊ ສາວຖາແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ.